ສະບາຍດີເນາະ, ກະບໍ່ໄດ້ໂພສຄລິບມາດົນແລ້ວເນາະ. ດຽວວິດີໂອນີ້ເຮົາມາສຶກສາກ່ຽວກັບ JavaScript ເນາະ, ເຮົາມາຮຽນຮູ້ພື້ນຖານກັນເລີຍວ່າ JavaScript ນີ້ແມ່ນຫຍັງເນາະ. JavaScript ແມ່ນພາສາປະເພດສະຄຣິບເນາະ ທີ່ທຳງານໃນເວັບບຣາວເຊີ ເພື່ອເພີ່ມຄວາມສາມາດໃຫ້ກັບເວັບເພຈ, ເຮັດໃຫ້ເວັບເພຈສາມາດຕອບສະໜອງກັບຜູ້ໃຊ້ງານໄດ້ດີຂຶ້ນ. ຕົວຢ່າງເຊັ່ນວ່າ ເມື່ອຜູ້ໃຊ້ນຳເມົາເນາະ ໄປຄລິກທີ່ເມນູ, ເມນູນັ້ນກໍຈະມີລາຍການສະແດງອອກມາເປັນຕົ້ນ. ທີນີ້ເຮົາໄປເບິ່ງວ່າ JavaScript ເນາະ ກັບພາສາ Java ນີ້ແຕກຕ່າງກັນແນວໃດ. ທັງສອງພາສານີ້ເນາະ ມີຄວາມແຕກຕ່າງກັນຢ່າງຊັດເຈນ, ພຽງແຕ່ວ່າພາສາ JavaScript ກັບ Java ນັ້ນໃຊ້ຫຼັກໄວຍາກອນ ຫຼື syntax ທີ່ໃກ້ຄຽງກັນເນາະ, ເພາະມັນໄດ້ຮັບອິດທິພົນມາຈາກພາສາ C. ນອກຈາກນັ້ນແລ້ວ, ພາສາ JavaScript ຍັງໃຊ້ຫຼັກການການຕັ້ງຊື່ຕົວແປຟັງຊັນແບບດຽວກັບພາສາ Java. ແລະ ຫາກເນາະ ທ່ານຍັງສົງໄສວ່າ Java ແລະ JavaScript ນັ້ນແຕກຕ່າງກັນນັ້ນ ຕ່າງກໍສາມາດເຮັດເວັບໄດ້, ກໍຕອບໄດ້ວ່າທ່ານເຂົ້າໃຈພາສາ JavaScript ນັ້ນໃນການທຳງານໃນສ່ວນຂອງບຣາວເຊີເນາະ. ໝາຍຄວາມວ່າພາສາ JavaScript ມັນຈະທຳງານຢູ່ໃນສ່ວນຂອງ client ເນາະ, client side ຫຼືວ່າໃນສ່ວນຂອງບຣາວເຊີ. ບຣາວເຊີແມ່ນຫຍັງລະ? ບຣາວເຊີກໍແມ່ນ ຍົກຕົວຢ່າງເຊັ່ນວ່າ ຖ້າຂອງຄ້າຍ Microsoft ກໍຈະເປັນແມ່ນຫຍັງ Internet Explorer ເນາະ, ໂຕທີ່ອອກໃໝ່ມາໃນ Windows 10 ເນາະ, Windows 10 ກໍຈະເປັນ Microsoft Edge ເນາະ ພວກນີ້. ຖ້າເປັນໃນຄ້າຍຂອງ Google ກໍຈະເປັນ Chrome ເນາະ, ແລ້ວກໍມີຫຼາຍໆໂຕເນາະ, ມີ Opera ມີ Firefox ພວກນັ້ນເນາະ, ແລ້ວແຕ່ຜູ້ໃດມັກໃຊ້ໂຕໃດເນາະ. ອັນນັ້ນເຂົາເອີ້ນວ່າບຣາວເຊີເນາະ. ສ່ວນເນາະ ສ່ວນຂອງ Java ຈະທຳງານຢູ່ໃນສ່ວນຂອງ server side ເນາະ. Server side ແມ່ນຫຍັງ? Server side ກໍແມ່ນເປັນພາສາທີ່ວ່າທຳງານເນາະ ຫຼືວ່າຖືກຕິດຕັ້ງຢູ່ໃນເຄື່ອງເຊີເວີ ຫຼື ເຄື່ອງແມ່ເລີຍເນາະ. ແມ່ນຫຍັງຈຶ່ງເຮັດໃຫ້ທ່ານສາມາດໃຊ້ງານທັງສອງຄວບຄູ່ກັນໄປໄດ້ເນາະ? ເຮົາອາດຈະໃນສ່ວນການຂຽນໃຫ້ຄຸມແນວພວກ client ເນາະ, ພວກບຣາວເຊີ ເຮົາກໍໃຊ້ JavaScript ເນາະ, ໃນສ່ວນຂອງເຊີເວີ ເຮົາໃຊ້ Java ຫຼືໃຊ້ແມ່ນຫຍັງອີກ, ໃຊ້ PHP ໃຊ້ຫຍັງອີກ, ໃຊ້ Perl ໃຊ້ຫຍັງອີກ, ໃຊ້ ASP ເນາະ Active Server Page ຂອງ Microsoft ພວກນັ້ນໄດ້ເນາະ. ນີ້ເຮົາມາເບິ່ງປະຫວັດຄວາມເປັນມາຂອງ JavaScript ເນາະ. JavaScript ນີ້ຖືກເລີ່ມພັດທະນາໂດຍ Brendan ເນາະ, Brendan ເນາະ, Brendan Eich ທີ່ບໍລິສັດ Netscape ເນາະ, ເພື່ອເພີ່ມລູກຫຼິ້ນໃຫ້ກັບເວັບເພຈໃນບຣາວເຊີຂອງ Netscape ເນາະ. ບາງຄົນອາດຈະອ່ານສຽງອອກ Netscape ເນາະ, Netscape Navigator ເນາະ. ເລີ່ມຕົ້ນເນາະ ໃຊ້ຊື່ວ່າ Mocha ເນາະ ແລະ ຕໍ່ມາກໍໄດ້ມາປ່ຽນເປັນແມ່ນຫຍັງ LiveScript ແລະ ສຸດທ້າຍກໍໄດ້ມາປ່ຽນເປັນ JavaScript. ຊື່ JavaScript ນັ້ນເນາະ ເປັນຜົນມາຈາກການແມ່ນຫຍັງ ເຮັດຕະຫຼາດຮ່ວມກັນລະຫວ່າງບໍລິສັດ Netscape ແລ້ວກະກັບບໍລິສັດ Sun ເນາະ ເຈົ້າຂອງເທັກໂນໂລຢີ Java. ໃນປັດຈຸບັນເນາະ Sun ແລະ Netscape ນີ້ແມ່ນຫຍັງ ບໍ່ມີຕົວຕົນລະ ເພາະວ່າຖືກຍົກເລີກໄປເນາະ. ໃນປີ 1996 ບໍລິສັດ Netscape ກໍໄດ້ມອບ JavaScript ໃຫ້ກັບອົງກອນ ECMA ເນາະ International ເນາະ. ຜູ້ໃດຢາກຮູ້ກໍລອງໄປເສີດເບິ່ງເນາະ ECMA ແມ່ນຫຍັງເນາະ. ໃນສ່ວນສຸດທ້າຍເນາະ ສ່ວນສຸດທ້າຍ ເຮົາມາເບິ່ງວ່າ Client Script ເນາະ Client Script ເນີ້ຍ ຫຼືວ່າ JavaScript ເນີ້ຍແມ່ນຫຍັງເນາະ. JavaScript ເປັນພຽງພາສາເນາະ ເປັນພຽງພາສາເທົ່ານັ້ນ. ດັ່ງນັ້ນເຮົາຈຶ່ງຕ້ອງການໂຕທີ່ທຳງານເນາະ ໂຕທີ່ທຳງານ JavaScript ເນາະ ຫຼືວ່າ JavaScript Engine ເນື່ອງຈາກ JavaScript Engine ນີ້ຖືກລວມເປັນສ່ວນໜຶ່ງຂອງເວັບບຣາວເຊີເນາະ. ສະນັ້ນເວລາເຮົາຂຽນສະຄຣິບ ຫຼືວ່າຂຽນ JavaScript ເຮົາຈະສັງເກດເຫັນວ່າ ເວລາເຮົາໄປຣັນໃນແຕ່ລະບຣາວເຊີເນາະ ມັນຈະທຳງານແຕກຕ່າງກັນເນາະ ສ່ວນນີ້ເນາະ ມັນຈະທຳງານແຕກຕ່າງກັນ. ເຊັ່ນວ່າ ຖ້າວ່າເຮົາຈະຂຽນໃນ Internet Explorer ເຮົາກໍຕ້ອງໃຊ້ພວກ ActiveX ເນາະ ເປັນຕົ້ນ. ຖ້າວ່າຈະຂຽນໃນ ໃຫ້ມັນຊັບພອດກັບພວກ Google Chrome ບໍ ພວກນີ້ກໍຕ້ອງຂຽນເປັນໃນຮູບແບບຂອງ WebKit ເນາະ ແບບນີ້ເປັນຕົ້ນເນາະ. ສະນັ້ນເຮົາຈຶ່ງ ຕ້ອງເຂົ້າໃຈວ່າເຮົາຈະຂຽນເນາະ ເຮົາຈະຂຽນເວັບໃຫ້ໃຊ້ຢູ່ໃນສ່ວນຂອງເບຣົາເຊີສ່ວນໃດເນາະ. ແລ້ວກະຖ້າວ່າເຮົາຈະໃຊ້ໃຫ້ມັນໃຊ້ໄດ້ທັງສອງສ່ວນເນາະ ເຊັ່ນວ່າອາດຈະທຳງານໃນພວກ Google ກໍໄດ້ເນາະ ພວກທີ່ໃຊ້ WebKit ເນາະ ແລ້ວກະຢາກໃຫ້ໃຊ້ໃນພວກທີ່ໃຊ້ ActiveX ເຊັ່ນວ່າຄື Internet Explorer ຂອງຄ້າຍ Microsoft ເຮົາກໍຕ້ອງໄດ້ຂຽນສອງຢ່າງເນາະ ຂຽນສອງຢ່າງ ແລ້ວກະຂຽນກວດສອບວ່າດຽວນີ້ຜູ້ໃຊ້ຫັ້ນໃຊ້ເບຣົາເຊີຕົວໃດເນາະ ກໍຈະເພີ່ມຄວາມຍາກໃຫ້ກັບນັກພັດທະນາເຮົາອີກເນາະ. ໃນສ່ວນຂອງວິດີໂອນີ້ເນາະ ເປັນການແນະນຳ Java ເບື້ອງຕົ້ນ ຂໍຈົບພຽງເທົ່ານີ້ກ່ອນເນາະ. ຂອບໃຈເນາະ ສຳລັບການຕິດ